ເຄເນາະ ບາດນີ້ເຮົາກໍຈະມາເບິ່ງວິທີການຕັ້ງຄ່າທຸລະກິດ ຫຼືວ່າຕັ້ງຄ່າຂໍ້ມູນຮ້ານເນາະ. ການຕັ້ງຄ່າຂໍ້ມູນຮ້ານ ກະເຮົາຈະເຂົ້າມາໃນໜ້າລະບົບລຽບຮ້ອຍແລ້ວ ເຮົາກໍຈະຢູ່ບ່ອນຕັ້ງຄ່ານີ້ເນາະ, ເຂົ້າມາໃນການຕັ້ງຄ່າ ແລ້ວກໍຕັ້ງຄ່າທຸລະກິດຕົວນີ້. ໂອເຄ ຕົວນີ້ຈະເປັນຂໍ້ມູນທີ່ມັນຈະໄປຖືກສະແດງຢູ່ໃນໃບບິນເນາະ, ກໍຄືຊື່ທຸລະກິດກໍໃສ່ຕາມຊື່ຮ້ານເຮົາເລີຍ. ວັນທີເລີ່ມຕົ້ນ ເຮົາເລີ່ມຕົ້ນວັນທີໃດໃສ່ມາ ມັນກໍຈະຢູ່ໃນນີ້ເລີຍຕົວນີ້ເນາະ. ແລ້ວກະກຳໄລ ອັນນີ້ໝາຍຄວາມວ່າເວລາທີ່ເຮົາເພີ່ມລາຍການສິນຄ້າຫັ້ນ ເຮົາຈະໃຫ້ມັນບວກກຳໄລຂຶ້ນເອງຈັກເປີເຊັນ. ຕົວຢ່າງເຮົາໃສ່ລາຍການສິນຄ້ານີ້ ເຮົາຢາກໃຫ້ມັນບວກກຳໄລຂຶ້ນ 5% ອັດຕະໂນມັດເລີຍ ເຮົາປ້ອນຢູ່ນີ້. ຖ້າເຮົາບໍ່ຢາກໃສ່ ເຮົາຈະໄປກຳນົດເອງ ແມ່ນເຮົາ ຢູ່ນີ້ເຮົາບໍ່ຕ້ອງໃສ່ ໃຫ້ເປັນສູນໄວ້. ແລ້ວກະສະກຸນເງິນ ເລືອກເປັນເງິນທີ່ເຮົາຕ້ອງການເນາະ, ເງິນກີບ ເງິນບາດ ໄດ້ໝົດທົ່ວໂລກເນາະ. ຕຳແໜ່ງສະກຸນເງິນຈະໃຫ້ໄວ້ທາງໜ້າ ຫຼື ທາງຫຼັງ ຕົວນີ້. ຖ້າເອົາໄວ້ທາງຫຼັງກະຫຼັງຈຳນວນເງິນຕົວນີ້ເນາະ. ອັນນີ້ເຂດເວລາກະເຮົາກະເລືອກເອົາ ວຽງຈັນເນາະ. ແລ້ວກະອັບໂຫຼດໂລໂກ້ ຕົວນີ້ຈະເປັນໂລໂກ້ຂອງທຸລະກິດເຮົາ. ແລ້ວກະເລີ່ມຕົ້ນເຮົາກະຕັ້ງຄ່າຕາມນີ້ເລີຍເນາະ, ຕົວອື່ນກະບໍ່ຈຳເປັນຕ້ອງຕັ້ງກໍໄດ້. ແລ້ວກໍກົດບັນທຶກຕົວນີ້ເນາະ ນີ້ ກົດບັນທຶກ. ອັນນີ້ຕັ້ງຄ່າທຸລະກິດລຽບຮ້ອຍແລ້ວ. ຫຼັງຈາກຕັ້ງຄ່າທຸລະກິດລຽບຮ້ອຍແລ້ວ ເຮົາກໍຈະໄປຕັ້ງຄ່າໃບບິນເນາະ, ເພາະວ່າເວລາເຮົາພິມບິນການຂາຍ ມັນຈະເວົ້າເຖິງຊື່ທຸລະກິດກັບໃບບິນ. ນີ້ ເຮົາຕ້ອງຕັ້ງຄ່າໃບບິນ ກໍຄືຕັ້ງຢູ່ບ່ອນໃບແຈ້ງໜີ້ນີ້. ນີ້ ຕັ້ງຄ່າໃບແຈ້ງໜີ້ ເຮົາເຂົ້າມາຈະມີແບບທີ່ເປັນປົກກະຕິຢູ່ນີ້. ໂອເຄ ຫຼັງຈາກເຂົ້າມາໜ້ານີ້ແລ້ວ ມັນຈະມີຢູ່ໜ້າແບບຟອມ, ເຮົາກໍມາຢູ່ໜ້າຮູບແບບໃບແຈ້ງໜີ້ ເຂົ້າມາພີ້ ແລ້ວກໍເລືອກແບບນີ້ນະ, ຄລິກເຂົ້ານີ້ໂລດ. ອັນນີ້ຈະເປັນຊື່ໃບບິນເຮົາ ອັນນີ້ຕັ້ງໄວ້ເປັນດີຟໍ ແລ້ວກໍເລືອກຮູບແບບນີ້. ຮູບແບບກະແບບທີ່ມັນອາດຈະລະອຽດ ແຕ່ກໍຈະເປັນແບບນີ້. ມັນຄວາມຈິງມີຫຼາຍແບບ ຂຶ້ນກັບເຮົາເລືອກວ່າເຮົາຈະເອົາຂະໜາດແບບໃດເນາະ. ໃສ່ເປັນແບບນີ້ໄວ້. ແລ້ວກະອັບໂຫຼດໂລໂກ້, ອັນນີ້ເຮົາໃສ່ໂລໂກ້ໃບແຈ້ງໜີ້, ແລ້ວຄລິກເຂົ້າໄປອັບໂຫຼດ ເອົາໂລໂກ້ເຮົາເຂົ້າມາ, ກໍຄືໃບບິນເຮົາຈະເອົາໂລໂກ້ຢູ່ຫົວບິນໃສ່ຢູ່ນີ້ ແລ້ວກໍສະແດງໂລໂກ້ ຕິກຕົວນີ້ພ້ອມ. ທາງເທິງໃບບິນຈະຂຽນຫຍັງເພີ່ມຕື່ມກໍໄດ້, ຄັນບໍ່ຂຽນກໍປະໄວ້ຢູ່ນີ້ເນາະ. ແລ້ວເຮົາກໍເລື່ອນລົງມານີ້ ຫົວຂໍ້ໃບແຈ້ງໜີ້ເຮົາຈະໃສ່ຊື່ວ່າ ໃບບິນ ໃບຮັບເງິນ ສາມາດປ່ຽນຢູ່ນີ້ໄດ້. ແລ້ວກໍມີເລກທີ ວັນທີ ເຮົາກໍປ່ຽນໄປຕາມນີ້ເນາະ. ແລ້ວກໍຕົວນີ້ຈະສະແດງຂໍ້ມູນລູກຄ້າ, ເຮົາຢາກໃຫ້ສະແດງຂໍ້ມູນລູກຄ້າຢູ່ໃນໃບບິນ ກໍກົດຕົວນີ້ເລີຍເນາະ. ນີ້ ລຽບຮ້ອຍ. ແລ້ວກໍລັດກໍແມ່ນແຂວງຕົວນີ້ເນາະ, ເມືອງ ເຮົາຢາກໃຫ້ສະແດງຊື່ໃນໃບບິນເຮົາ. ຖ້າເຮົາໃສ່ຂໍ້ມູນຫຼາຍໃບບິນເຮົາ ມັນກໍຈະຍາວສິ້ນເປືອງ. ອັນນີ້ສະແດງແຕ່ແຂວງນີ້ ປະເທດບໍ່ສະແດງເນາະ. ແລ້ວກະເບີໂທລະສັບຂອງຮ້ານນີ້ ເຮົາກໍສະແດງ ກົດໝາຍຕິກໄວ້ແບບນີ້. ແລ້ວກະຂໍ້ມູນທີ່ເຮົາປ່ຽນກໍຈະເບິ່ງຕາມນີ້ເນາະ ນີ້ ລວມ ອັນນີ້ປ້າຍກຳກັບຍ່ອຍນີ້ ເຮົາຂຽນວ່າລວມ ແລ້ວກໍສ່ວນຫຼຸດ ອາກອນທັງໝົດ. ເຮົາຈະໃສ່ພາສາຫຍັງກໍໄດ້ນະ ແລ້ວກໍຍັງຄ້າງຊຳລະທັງໝົດ ເຮົາຕັ້ງຕາມນີ້ເລີຍເນາະ. ແລ້ວກໍສະແດງບາໂຄດ ໃບບິນທຸກໃບຈະມີບາໂຄດປະຈຳຕົວຢູ່ໄວ້ທາງກ່ອງບິນຫັ້ນເນາະ. ແລ້ວກະນີ້ ອັນນີ້ເຮົາກະຂຽນຄຳສ່ວນທ້າຍບິນນີ້ ເຮົາຈະຂຽນຫຍັງ ຂອບໃຈທີ່ໃຊ້ບໍລິການ ແລ້ວກໍໄປເອົາໂລໂກ້ເຂົ້າມາ. ໂລໂກ້ ຫຼື ຮູບພາບນີ້ ເຮົາສາມາດເອົາເຂົ້າຢູ່ນີ້ນະ Insert Image ແລ້ວກະໄປເອົາໄຟລ໌ພາບ ອາດຈະມາແຕ່ເຮົາອັບໂຫຼດຂຶ້ນ Google Drive ແລ້ວກໍກັອບປີ້ລິງມັນມາໃສ່ເນາະ. ກັອບ ອັບໂຫຼດຂຶ້ນຢູ່ໃສກໍໄດ້ ແລ້ວກໍກັອບແຕ່ລິງມັນມາໃສ່ ມັນຫາກຂຶ້ນມານີ້ເອງ ແບບນີ້ເນາະ. ໂອເຄ ລຽບຮ້ອຍແລ້ວ. ໂຕທາງລຸ່ມນີ້ ເຮົາຈະສະແດງຊື່ໂຕະບໍ່ ເຮົາກໍກົດໝາຍຕິກສະແດງ. ອັນນີ້ມັນຈະສະແດງນຳເບີໂຕະໃຫ້ ກໍລະນີວ່າເປັນຮ້ານອາຫານ ຈະສະແດງນຳເບີໂຕະນຳເນາະ. ຖ້າເປັນຂາຍສິນຄ້າທົ່ວໄປ ກໍບໍ່ຈຳເປັນຕ້ອງຕິກສະແດງໂຕະ. ບາດນີ້ເຮົາກໍກົດປັບປຸງ. ໂອເຄ ເຮົາກໍກົດປັບປຸງບາດນີ້. ຫຼັງຈາກລຽບຮ້ອຍເນາະ ນີ້ ເຮົາກໍກັບມາ. ອັນນີ້ແມ່ນການຕັ້ງຄ່າທຸລະກິດ ແລະ ການຕັ້ງຄ່າໃບບິນສຳລັບການພິມເນາະ.